ວັນທີ 26 ສິງຫາ 2026 ຄະນະໂຄສະນາອົບຮົມແຂວງບໍລິຄຳໄຊ ໄດ້ຈັດພິທີຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ, ເປັນກຽດເຂົ້າຮ່ວມໃນພິທີຂອງສະຫາຍ ວັນໄຊ ເງຍຈັນທະສອນ ເລຂາຄະນະພັກຮາກຖານ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີເລຂາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ອົງການຈັດຕັ້ງມະຫາຊົນ ແລະ ສະມາຊິກພັກພາຍໃນໜ່ວຍເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານມະຕິຕົກລົງວ່າດ້ວຍການອະນຸມັດຮັບມະຫາຊົນເຂົ້າເປັນສະມາຊິກພັກສຳຮອງ ຈຳນວນໜຶ່ງສະຫາຍຄື ສະຫາຍນາງ ທັດສະນີ ດວງປັນຍາ ເຂົ້າເປັນສະມາຊິກພັກສຳຮອງທີ່ຂຶ້ນກັບໜ່ວຍພັກບໍລິຫານ ແລະ ສັງລວມຂໍ້ມູນຂ່າວສານ, ພ້ອມທັງມອບມະຕິຕົກລົງການຮັບມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກພັກສຳຮອງ ເປັນການສະແດງເຖິງການສືບຕໍ່ສ້າງ ແລະ ພັດທະນາແນວຄິດ, ອຸດົມການ ແລະ ກຳລັງສຳຄັນຂອງພັກ. ສະມາຊິກພັກສຳຮອງທຸກຄົນຈະຕ້ອງໄດ້ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ, ຍົກສູງຄວາມຮູ້ຄວາມສາມາດ, ມີຄວາມຮັບຜິດຊອບໃນໜ້າທີ່ການເມືອງທີ່ໄດ້ຮັບມອບໝາຍ ແລະ ຕັ້ງໜ້າປະຕິບັດວຽກງານໃຫ້ສຳເລັດ. ເປັນອີກບາດກ້າວໜຶ່ງທີ່ສຳຄັນໃນການສ້າງຖັນແຖວສະມາຊິກພັກຮຸ່ນໃໝ່ໃຫ້ມີຄຸນນະພາບ ແລະ ສາມາດສືບທອດພາລະກິດຂອງພັກຕໍ່ໄປ. ໃນໂອກາດນີ້, ສະຫາຍເລຂາພັກຮາກຖານກໍໄດ້ໃຫ້ກຽດໂອ້ລົມຊີ້ທິດເຍືອງທາງ, ແນະນຳ ແລະ ເນັ້ນໃຫ້ມະຫາຊົນຜູ້ກ້າວໜ້າເຂົ້າໃຈເຖິງບົດບາດ, ພາລະໜ້າທີ່ ແລະ ຄຸນສົມບັດຂອງສະມາຊິກພັກ, ພ້ອມທັງຊຸກຍູ້ໃຫ້ມີການຝຶກຝົນຫຼໍ່ຫຼອມຕົນເອງ, ຕັ້ງໜ້າຄົ້ນຄວ້າ, ສຶກສາຮ່ຳຮຽນ, ເອົາແນວທາງນະໂຍບາຍຂອງພັກໝູນໃຊ້ເຂົ້າໃນໜ້າທີ່ວຽກງານທີ່ໄດ້ຮັບມອບໝາຍໃຫ້ປະສົບຜົນສຳເລັດ. ຈາກນັ້ນມະຫາຊົນຜູ້ກ້າວໜ້າກໍໄດ້ຂຶ້ນຮັບຄຳໂອວາດ ແລະ ຂໍປະຕິຍານຕົນວ່າ ຈະຮັກສາກຽດສັກສີ, ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບ, ຍຶດໝັ້ນໃນຫຼັກການຂອງພັກ ແລະ ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ ເພື່ອໃຫ້ສົມກັບເປັນສະມາຊິກພັກ, ກຽມຄວາມພ້ອມທີ່ຈະອຸທິດແຮງກາຍແຮງໃຈເຂົ້າໃນວຽກງານ ແລະ ການຮັບໃຊ້ປະເທດຊາດ ແລະ ປະຊາຊົນ.